ມື້ນີ້ທີມງານລາຍການວິທະຍຸກະຈາຍສຽງແຫ່ງຊາດ ພາທ່ານມາເລາະຢູ່ທີ່ງານມະຫະກຳສີມືຫັດຖະກຳລາວ ຄັ້ງທີ 21 ປະຈຳປີ 2022 ຢູ່ທີ່ສູນການຄ້າລາວໄອເຕັກ. ເຊິ່ງວ່າງານນີ້ທ່ານຜູ້ຊົມກໍຖືວ່າມີຫຼາກຫຼາຍຮ້ານ ໂດຍສະເພາະກໍແມ່ນຮ້ານທີ່ກ່ຽວຂ້ອງກັບສີມືຂອງຄົນລາວລ້ວນໆ ຈະເປັນກ່ຽວກັບຫັດຖະກຳຕ່ຳແຜ່ນ, ຈັກສານ ຫຼືວ່າເຄື່ອງປັ້ນດິນເຜົາເນາະ ແລະ ໃນງານນີ້ມີຫຼາຍກວ່າ 230 ຮ້ານທີ່ມາວາງສະແດງ ມາຫຼາກຫຼາຍຈາກຕ່າງແຂວງ ຕັ້ງແຕ່ເໜືອຮອດໃຕ້ກັນເລີຍ. ແລະ ມື້ນີ້ຈະພາທຸກທ່ານໄປທ່ຽວຊົມຢູ່ໃນງານກັນກ່ອນ, ຫຼັງຈາກນັ້ນຈຶ່ງມາຮູ້ວ່າລາຍລະອຽດຂອງງານນີ້ແມ່ນເຮັດຂຶ້ນມາເພື່ອຈຸດປະສົງອັນໃດແດ່. ເປັນເຈົ້າຂອງຫ້ອງປຸງແຕ່ງຢາພື້ນເມືອງກາກະທິງທອງ. ເຈົ້າ. ອ້າວ ແລ້ວເປັນຈັ່ງໃດຄືມາຢືນຢູ່ຕໍ່ໜ້າຮ້ານມູນແມ່ນາຍ ອັນດຽວກັນບໍ່ນີ້ເຈົ້າ? ຮ້ານມູນແມ່ນາຍນີ້ໄດ້ແຮງບັນດານໃຈ ຈາກທີ່ວ່າເຮົາມັກເຮົາຮັກໃນສິລະປະວັດທະນະທຳການແຕ່ງກາຍ ເຈົ້າ ຂອງບ້ານເຮົາເນາະ ຂອງຄົນລາວ. ເຈົ້າ. ສິລະປະວັດທະນະທຳລາວນີ້ມັນເປັນສິ່ງທີ່ສວຍງາມໜ້າຮັກ. ແລ້ວກະເຮົາເປັນຜູ້ເກັບສະສົມ ເພາະວ່າເຮົາມັກເຮົາຮັກໃນການສະສົມ ເຈົ້າ ເຄື່ອງ ຄືສິ້ນຜ້າໜ້າແພແບບຊີ້ນະ ຜ້າຜືນແພວານີ້ ເຈົ້າ ເຮົາມັກ ເຮົາກໍເລີຍເກັບສະສົມ ແລ້ວກໍໄດ້ໃຊ້ເອງ ເຈົ້າ ໄດ້ໃຊ້ເອງແດ່ ແລ້ວກໍເກັບສະສົມໄວ້ ສະສົມໄວ້ ບັດນີ້ ເອົ້າ ສະສົມໄວ້ແລ້ວມັນຫຼາຍ ແລ້ວບັດນີ້ມັນຫຼາຍ ແລ້ວເຮົາກໍເລີຍວ່າຢາກເຜີຍແຜ່ ເຈົ້າ ຢາກເຜີຍແຜ່ໃຫ້ອັນສັງຄົມໄດ້ຮູ້ວ່າ ສິ້ນຜືນນີ້ ແພຜືນນີ້ໄດ້ມາ ໂອ້ ມັນມີຄຸນຄ່າທາງດ້ານຈິດໃຈເນາະ. ເຈົ້າ ແລະ ສົມມຸດວ່າທ່ານຜູ້ຊົມທີ່ພວມຊົມລາຍການຂອງພວກເຮົາຢູ່ ສົນໃຈກ່ຽວກັບແຜ່ນແພ ໂດຍສະເພາະກໍແມ່ນທາງຜູ້ໄທເຮົານີ້ນະ ຜູ້ໄທ ທາງຮ້ານເຮົາມີເບີໂທຕິດຕໍ່ ຫຼືວ່າມີເບີໂທທີ່ວ່າສາມາດສອບຖາມໄດ້ບໍ່ເຈົ້າ? ດຽວແຈ້ງໃຫ້ທ່ານຜູ້ຊົມຮູ້ອີກບາດໜຶ່ງເຈົ້າ. ໂອ້ ຖ້າທ່ານໃດສົນໃຈ ແລະ ຢາກຢ້ຽມຢາກຊົມ ຫຼືວ່າຢາກອຸດໜູນຊື້ ມີຜ້າເກົ່າເກັບທີ່ວ່າອາຍຸເປັນ 100 ກວ່າປີກໍມີ ເຈົ້າ ແລະ ອາຍຸ 80 ປີກໍມີ ຢາກຊົມແລ້ວກໍເລີຍເຊີນ ເຮົາມີຮ້ານຢູ່ຊັ້ນ 2 ໄອເຕັກ. ໂອ້ ເຈົ້າ ເຈົ້າ ເບີໂທນີ້ແມ່ນ 56595429. ເຈົ້າ ເຈົ້າ ເນາະ ໃຜທີ່ວ່າສົນໃຈກ່ຽວກັບແຜ່ນແພ ໂດຍສະເພາະກໍແມ່ນຊົນເຜົ່າຜູ້ໄທ ກໍສາມາດໄປຊົມ ແລ້ວກໍໄປເລືອກເບິ່ງໄດ້ຢູ່ທີ່ ເຈົ້າ ໄອເຕັກຊັ້ນ 2 ໄອເຕັກຊັ້ນ 2 ແມ່ນແຫຼະ ຫຼືວ່າຈະໂທສອບຖາມທີ່ເບີທີ່ວ່າພວກເຮົາໄດ້ແຈ້ງໄປ. ມີທັງອັນເຜົ່າມະກອງນຳ ທີ່ວ່າເຮົາ ເຈົ້າ ມີຂອງເກົ່າຂອງເຜົ່າມະກອງທີ່ວ່າເກັບຊື້ ເກັບຊື້ສະສົມໄວ້. ເຈົ້າ ເຫັນບໍ່ ເຈົ້າ ວ່ານີ້ກໍເປັນອີກໜຶ່ງແນວຄວາມຄິດທີ່ວ່າເກີດຈາກຄວາມຮັກທາງດ້ານສິລະປະວັດທະນະທຳຂອງລາວ ເຈົ້າ ໂດຍສະເພາະກໍແມ່ນເລື່ອງກ່ຽວກັບແຜ່ນແພຕ່າງໆ ກໍສາມາດມາສະໜັບສະໜູນເພິ່ນໄດ້. ເຈົ້າ. ງານມະຫະກຳສີມືຫັດຖະກຳລາວຄັ້ງທີ 21 ປີ 2022 ຈັດຂຶ້ນໂດຍມີຈຸດປະສົງເພື່ອສະເຫຼີມສະຫຼອງວັນຫັດຖະກຳລາວ ວັນທີ 1 ພະຈິກ ປີ 2022 ແລະ ສະເຫຼີມສະຫຼອງວັນສ້າງຕັ້ງສະມາຄົມຫັດຖະກຳລາວຄົບຮອບ 25 ປີ. ເພື່ອເປັນການສ້າງໂອກາດໃຫ້ຊຸມຊົນ ແລະ ລູກຄ້າຜູ້ທີ່ມາທ່ຽວຊົມ, ທ່ຽວຊື້ ໄດ້ເຫັນຄວາມຫຼາກຫຼາຍຂອງເຄື່ອງຫັດຖະກຳລາວ, ສ້າງຄວາມປະທັບໃຈໃນຄວາມມະຫັດສະຈັນໃນສີໄມ້ລາຍມືຂອງນາຍຊ່າງຫັດຖະກຳລາວ, ເພື່ອເປັນການເຕົ້າໂຮມຄວາມສາມັກຄີຊາວຊ່າງຫັດຖະກຳລາວທົ່ວປະເທດ, ພ້ອມກັນອະນຸລັກ ແລະ ສົ່ງເສີມເຄື່ອງຫັດຖະກຳທີ່ມີລັກສະນະເປັນມູນເຊື້ອ, ສົ່ງເສີມພູມປັນຍາ, ຂຸດຄົ້ນທ່າແຮງທາງດ້ານຫັດຖະກຳຢູ່ທຸກທ້ອງຖິ່ນ, ປະກອບສ່ວນເຂົ້າໃນການສ້າງລາຍຮັບ ແລະ ພັດທະນາຊີວິດການເປັນຢູ່ຂອງທ້ອງຖິ່ນໃຫ້ນັບມື້ນັບດີຂຶ້ນ, ເພື່ອໃຫ້ນາຍຊ່າງ ແລະ ຜູ້ປະກອບການດ້ານຫັດຖະກຳໄດ້ມີໂອກາດເຂົ້າເຖິງແຫຼ່ງການຕະຫຼາດ, ພ້ອມທັງໄດ້ມີໂອກາດພົບປະແລກປ່ຽນເຊິ່ງກັນແລະກັນ, ທັງເປັນການສ້າງເປັນສະຖານທີ່ທ່ອງທ່ຽວດ້ານຫັດຖະກຳ, ດັ່ງຄຳຂວັນທີ່ວ່າ ສີໄມ້ລາຍມືຄືອຸທິຍານແຫ່ງການທ່ອງທ່ຽວ, ເຊິ່ງງານນີ້ຈັດຂຶ້ນລະຫວ່າງວັນທີ 15 ຫາວັນທີ 23 ຕຸລາ 2022 ໂດຍມີພາກສ່ວນຫັດຖະກຳທີ່ມາຈາກທຸກແຂວງທົ່ວປະເທດ ໄດ້ນຳເອົາຜະລິດຕະພັນຂອງຕົນເຂົ້າຮ່ວມວາງສະແດງທັງໝົດ 230 ຮ້ານ. ສ ຳລັບທ່ານໃດທີ່ວ່າກຳລັງຊອກຫາຜ້າໄໝ ຫຼືວ່າຜ້າຝ້າຍເປັນສິ້ນເປັນກະເປົາ ບໍ່ຕ້ອງໄປຊອກຢູ່ໃສຍາກ. ຕອນນີ້ພວກເຮົາພາທຸກທ່ານມາຢູ່ທີ່ຮ້ານມາລີເອກຜ້າໄໝລາວ. ມັນມີຜ້າຝ້າຍ ແລ້ວກໍຜ້າໄໝມ່ອນ ແລ້ວກໍມີສິ້ນ ເຈົ້າ ແລ້ວກໍມີກະເປົາ. ແລະສຳລັບກະເປົາ ຫຼືວ່າສິ້ນອີ່ຫຍັງຕ່າງໆນີ້ ເຮົາເອົາມາແຕ່ໃສແດ່ນີ້ ເອື້ອຍພວງ? ຫຼັກໆແມ່ນເອົາມາແຕ່ແຂວງຫົວພັນ. ເຈົ້າ. ເອົາ ທ່ານຜູ້ຊົມ ຕອນນີ້ເນາະ ກະເປົາທີ່ພວກເຮົາຖືນີ້ມີຫຼາກຫຼາຍຂະໜາດ ຫຼາກຫຼາຍລາຄາ. ໃຜທີ່ວ່າຕ້ອງການຢາກຈະສະໜັບສະໜູນສິນຄ້າຄົນລາວ ສີມືຄົນລາວ ກໍຢ່າລືມມາຢູ່ທີ່ຮ້ານມາລີເອກຜ້າໄໝໄດ້. ທ່ານຜູ້ຊົມ ນອກຈາກຈະມີສິ້ນອັນງາມໆແລ້ວເນາະ ຜືນງາມໆແລ້ວ ຍັງມີຜ້າບ່ຽງ ຫຼືວ່າຈະເປັນຜ້າປູໂຕະກໍໄດ້ ແມ່ນບໍ່ເອື້ອຍພວງ? ເຈົ້າ ໂຕນີ້ກໍແມ່ນສີມືຂອງຄົນລາວເຮົາແມ່ນບໍ່ນີ້? ແຂວງໃດຕ່ຳໂຕນີ້? ແຂວງຫົວພັນຄືກັນ. ແຂວງຫົວພັນ ຊຳເໜືອເຮົາອີກແລ້ວເນາະ. ສາມາດຊື້ໄປເປັນຂອງຕ້ອນຂອງຝາກ ຫຼືວ່າໄປປະດັບປະດາຢູ່ເຮືອນໄດ້. ນີ້ກໍແມ່ນຜ້າຝ້າຍທີ່ໃຊ້ສຳລັບຕັດເສື້ອໄດ້ແມ່ນບໍ່ໂຕນີ້? ທັງຍິງທັງຊາຍໄດ້ບໍ່ເອື້ອຍພວງ? ທັງຊາຍໄດ້. ເຈົ້າ ແມັດໜຶ່ງ 50,000 ກີບ ລາຄາບໍ່ແພງເລີຍ. ລາຄາສົ່ງຈະມີລາຄາໜຶ່ງອີກ. ມີທັງສົ່ງທັງຍ່ອຍເດີ. ໃຜທີ່ສົນໃຈຢາກຈະໄປຕັດຊຸດໄປນຸ່ງ ແບບວ່າໄປອອກງານໄປດອງບໍ່ ທີ່ວ່າເປັນຄອນເຊັບຈັ່ງຊີ້ນະ ກໍສາມາດມາໄດ້ທີ່ຮ້ານຂອງພວກເຮົາເນາະ ເອື້ອຍພວງເນາະ. ແມ່ມາຈາກບ້ານບັກນາວດົງເດີ. ເຈົ້າ ຊື່ວ່າຈັ່ງໃດແມ່? ຊື່ແມ່ຈັນລອນ ພາວັນນາ. ເຈົ້າ ແມ່ຈັນລອນ ພາວັນນາເນາະ. ອັນແມ່ເອົາສິນຄ້າຜະລິດຕະພັນທີ່ວ່າມາວາງສະແດງ ຫຼືວ່າວາງຈຳໜ່າຍຢູ່ງານນີ້ນີ້ມີຫຍັງແດ່ແມ່? ທີ່ວ່າຜະລິດຕະພັນທີ່ເອົາມາຈຳໜ່າຍໃນງານນີ້ເນາະ ມີໜຶ່ງ ແມ່ນສາດເນາະ ທີ່ທຳດ້ວຍຜື. ເຈົ້າ. ສອງ ໂຄມໄຟກະທຳດ້ວຍຜື. ສາມ ແມ່ນເປທີ່ທຳດ້ວຍໄມ້ໄຜ່ບ້ານ. ເຈົ້າ ແລະສິນຄ້າຕ່າງໆ ຫຼືວ່າຜະລິດຕະພັນຕ່າງໆ ທີ່ວ່າແມ່ເອົາມາວາງສະແດງ ຫຼືວ່າວາງຈຳໜ່າຍຢູ່ນີ້ນະ ເປັນຂອງສ່ວນຕົວຂອງແມ່ບໍ່ ຫຼືວ່າເປັນຂອງກຸ່ມ ຫຼືວ່າແນວໃດແມ່? ໜຶ່ງກໍເປັນຂອງສ່ວນຕົວກໍມີເນາະ ແລ້ວກໍ ເຈົ້າ ຂອງກຸ່ມ. ຮັບຊື້ຈາກທີ່ວ່າປະຊາຊົນໃນບ້ານເຮົາເນາະ ຜະລິດ ແລ້ວກໍເປັນນຳຊື້ມານັບຈຳໜ່າຍຊ່ອຍເນາະ. ເຈົ້າ ແລ້ວພວກສາດ ພວກຜືນນ້ອຍໆ ທີ່ອີ່ແມ່ຕ່ຳຢູ່ນີ້ ສ່ວນໃຫຍ່ເຂົາເຈົ້າໄປເຮັດຫຍັງອີ່ແມ່ອັນນີ້? ສ່ວນກໍມີແຕ່ເຮັດ ອັນນີ້ເພິ່ນຊິໄປເຮັດກະເປົາເນາະ. ອໍ ແລ້ວກໍອັນໜຶ່ງກໍແມ່ນຕ່ຳໄປເພື່ອເຮັດ ຄຳເວົ້າຂອງເຮົາແມ່ນສະໜາທີ່ວ່າພະນັ່ງເນາະ. ອໍ ເຈົ້າ ເຈົ້າ ເຈົ້າ. ແລ້ວກໍແມ່ນສາດ. ສາດອັນນີ້ນີ້ເນາະ ທີ່ວ່າເຮົານັ່ງໃຊ້ຢູ່ນີ້ແມ່ນບໍ່? ໂດຍ. ແລ້ວຜືນີ້ນະ ອີ່ແມ່ໄປເອົາມາຈັ່ງໃດ? ເອົາມາແຕ່ໃສຜືພວກນີ້? ຜືນີ້ມັນຢູ່ບ້ານພວກເຮົາ ມັນມີເປັນໜອງເນາະ ໜອງມາແຕ່ດຶກດຳບັນ ແລ້ວມັນຊິມີຕົ້ນຜືຢູ່ໃນຫັ້ນຫຼາຍ ເຈົ້າ ເນາະ ເປັນວັດສະດຸຂອງບ້ານເຮົາວ່າຊີ້ຊະ. ແລ້ວກໍເລີຍວ່າບ້ານເຮົາມີວັດສະດຸແນວນີ້ ແລ້ວກໍເລີຍວ່າຢາກຫາອັນວິຊາໃຫ້ແມ່ຍິງບ້ານບັກນາວດົງ ຫຼືວ່າ ເຈົ້າ ບ້ານບັກນາວໃຕ້ ບັກນາວເໜືອເນາະ ສາມບ້ານຮວມກັນເນາະ. ເຈົ້າ. ແລ້ວກໍຢາກຫາວິຊາອາຊີບໃຫ້ແມ່ຍິງບ້ານເຮົາຫັ້ນມີວຽກເຮັດງານທຳ. ທ່ານຜູ້ຊົມ ສຳລັບທ່ານໃດທີ່ວ່າສົນໃຈຢາກຈະສັ່ງສິນຄ້າທີ່ເຮັດດ້ວຍສີໄມ້ລາຍມືຂອງແມ່ຍິງບ້ານ ໂດຍສະເພາະກໍແມ່ນເຮັດມາຈາກຜືເນາະ ກໍສາມາດຕິດຕໍ່ຫາເພິ່ນໄດ້ທີ່ໝາຍເລກໂທລະສັບ 92971427 ເດີ. ຂອບໃຈຫຼາຍແມ່. ເຈົ້າ ຂອບໃຈຫຼາຍ. ເປັນແນວໃດແດ່ທ່ານຜູ້ຊົມ ສຳລັບລາຍການຂອງພວກເຮົາທີ່ພາທຸກທ່ານມາເລາະຢູ່ທີ່ງານມະຫະກຳສີມືຫັດຖະກຳລາວຄັ້ງທີ 21 ຢູ່ທີ່ສູນການຄ້າລາວໄອເຕັກ ກໍມີຫຼາກຫຼາຍຜະລິດຕະພັນ ຫຼາກຫຼາຍສິນຄ້າທີ່ມາວາງສະແດງ ແລະ ຈຳໜ່າຍ. ທ່ານສາມາດມາເລາະ ມາຫຼິ້ນ ມາຊົມ ຊື້ເປັນຂອງຕ້ອນຂອງຝາກ ເປັນການສະໜັບສະໜູນສີໄມ້ລາຍມືຂອງປະຊາຊົນລາວຂອງພວກເຮົານຳອີກ. ເຊິ່ງງານນີ້ຈະມີຮອດວັນທີ 23 ເດືອນຕຸລາ ປີ 2022 ນີ້ ແລະ ໃນຕອນນີ້ເວລາຈາກທາງລາຍການຂອງພວກເຮົາກໍໝົດລົງແລ້ວ. ມື້ນີ້ລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນໂອກາດໜ້າ. ສະບາຍດີ.